ເນື່ອງໃນໂອກາດວັນສ້າງຕັ້ງກົມກວດກາກະຊວງປ້ອງກັນປະເທດຄົບຮອບ 40 ປີ 25 ພຶດສະພາ 1985 ຫາ 25 ພຶດສະພາ 2025 ເມື່ອຫວນຄືນມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວອັນລະອິດລະອ້ຽວຂອງກົມກວດກາກະຊວງປ້ອງກັນປະເທດ ໃຫ້ພະນັກງານຮຸ່ນສືບທອດເຫັນໄດ້ເຖິງມູນເຊື້ອອັນດີງາມ ທີ່ເປັນໜ້າເອກອ້າງທະນົງໃຈຂອງພະນັກງານນັກຮົບ ໄດ້ຕິດພັນກັບການກໍ່ສ້າງ ແລະ ພັດທະນາກົມກວດກາກະຊວງປ້ອງກັນປະເທດໃຫ້ເຕີບໃຫຍ່ເຂັ້ມແຂງຕະຫຼອດໄລຍະ 40 ປີຜ່ານມາ. ຕະຫຼອດໄລຍະ 40 ປີແຫ່ງການເຕີບໃຫຍ່ຂອງກົມກວດກາກອງທັບປະຊາຊົນລາວ ກໍຖືໄດ້ວ່າເປັນໄລຍະເສັ້ນທາງທີ່ຍາວໄກພໍສົມຄວນ. ຢາກຖາມສະຫາຍວ່າວຽກງານກວດກາມີຄວາມສຳຄັນ ແລະ ມີບົດບາດແນວໃດຕໍ່ກອງທັບປະຊາຊົນລາວ? ເຈົ້າ ຄືດັ່ງພວກເຮົາຮູ້ນຳກັນເລີຍວ່າ ວຽກງານກວດກາໃນກອງທັບປະຊາຊົນລາວ ກໍແມ່ນປັດໄຈໜຶ່ງທີ່ມີບົດບາດສຳຄັນ ຮັບປະກັນໃຫ້ແກ່ວຽກງານເຄື່ອນໄຫວສູ້ລົບ ແລະ ສູ້ລົບມີໄຊ ເພື່ອຮັບປະກັນໃຫ້ການຈັດຕັ້ງ, ການປັບປຸງ, ການກໍ່ສ້າງກຳລັງປະກອບອາວຸດໃຫ້ໜັກແໜ້ນເຂັ້ມແຂງ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະນັ້ນ, ວຽກງານກວດກາໃນກອງທັບປະຊາຊົນລາວກໍມີບົດບາດ ແລະ ໜ້າທີ່ສຳຄັນໃນຮັບປະກັນຄວາມເປັນລະບຽບຮຽບຮ້ອຍໃນກອງທັບ, ຮັບປະກັນຄວາມຍຸຕິທຳ. ສະນັ້ນ, ວຽກງານກວດກາໃນກອງທັບ ໃນຖານະເປັນກຳມະການກວດກາພັກລັດໃນກອງທັບ, ເຊິ່ງມີບົດບາດສຳຄັນ ກໍເຮັດໜ້າທີ່ຕິດຕາມກວດກາການປະຕິບັດກົດໝາຍ, ເພີ່ມຄວາມສັກສິດຂອງກົດໝາຍ ເໝືອນໄມ້ໜ້າວັດແທກ, ທັງແມ່ນສັນຍາລັກຂອງວຽກງານກວດກາໃນກອງທັບປະຊາຊົນລາວ. ສະນັ້ນກໍຕ້ອງເດັດດ່ຽວປະຕິບັດມາດຕະການຍຸດທະສາດ ຕິດແໜ້ນກັບຮາກຖານສົມທົບທິດນຳທັງສີ່ດ້ານຢ່າງສະໜິດແໜ້ນ ຄືດ້ານການເມືອງ, ດ້ານເສດຖະກິດ, ຊີວິດການເປັນຢູ່, ດ້ານວັດທະນະທຳສັງຄົມ ແລະ ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ.